ມາເຮັດງານໃນປະເທດໄທຄົບ 1,186 ວັນແລ້ວທຸກຄົນ. ສະບາຍດີທຸກຄົນ, ເຮົາຊື່ບອນ ເປັນຄົນລາວທີ່ມາເຮັດງານໃນປະເທດໄທ. ເຂົ້າມາເຮັດງານໃນປະເທດໄທໄດ້ 1,186 ວັນແລ້ວ. ຄົນເດ ເຂົ້າມາເຮັດງານໃນປະເທດໄທໄດ້ຈັກວັນແລ້ວ? ເປັນຫຍັງຄົນລາວເຖິງເຂົ້າມາເຮັດງານໃນປະເທດໄທຫຼາຍແທ້? ຄົນກໍສົງໄສເນາະວ່າເປັນຫຍັງຄົນລາວເຖິງເຂົ້າມາເຮັດງານໃນປະເທດໄທຫຼາຍແທ້? ສ່ວນໂຕເຮົາກະຢາກພັດທະນາໂຕເອງ ແລ້ວກະຢາກເຫັນໂລກກວ້າງ. ໃນປີ 2022 ເຮົາກະເຮັດງານຢູ່ລາວນັ້ນແຫຼະທຸກຄົນ, ເຮັດງານໂຮງງານໄມ້, ເຮັດງານນຳຈີນ. ຊ່ວງນັ້ນກະເງິນເລີ່ມເຟີ້ແລ້ວທຸກຄົນ, 1,000 ໄດ້ຢູ່ປະມານ 400,000 ກວ່າ ຫາ 500,000 ເນາະ. ອີກຢ່າງເຮັດງານຢູ່ລາວຕອນນັ້ນກະໄດ້ຢູ່ປະມານ 2,100,000 ກະເລີຍຄິດວ່າເຂົ້າມາເຮັດງານຢູ່ໄທຄືຊິໄດ້ເງິນຫຼາຍກວ່າ, ກະເລີຍຕັດສິນໃຈ ເງິນດອກເຂົາປະມານ 6,000 ບາດມາທຸກຄົນ. ເຂົ້າມາເຮັດງານໃນປະເທດໄທແລກໆ ກະເຮັດງານໂຮງງານພລາສຕິກ ວັນໜຶ່ງ 330 ບາດ, ເຮັດຢູ່ຫັ້ນໄດ້ປະມານ 3 ເດືອນກວ່ານີ້ແຫຼະ. ຊ່ວງນັ້ນເຮັດງານໂຮງງານພລາສຕິກ ເຮັດນຳໝູ່ເນາະທຸກຄົນເນາະ, ກິນຢູ່ໂຕເອງ ກະເລີຍວ່າ ຄືຊິບໍ່ໄຫວດອກ, ເດືອນໜຶ່ງໄດ້ຢູ່ປະມານ 6,000 7,000 ນີ້ແຫຼະທຸກຄົນ, ເນື່ອງຈາກວ່າວັນເສົາວັນອາທິດເຂົາກະຢຸດເນາະ. ອີກຢ່າງເງິນຂີ້ດອກທີ່ເຮົາເອົາຂຶ້ນມາຫັ້ນ ດອກກະຂຶ້ນໆ ແລ້ວເຮົາກະຊິບໍ່ມີເງິນສົ່ງເຂົາ, ກະເລີຍຍ້າຍງານໄປເຮັດງານຮ້ານຊູຊີຢູ່ເມືອງທອງ, ວັນໜຶ່ງ 400 ບໍ່ມີວັນຢຸດທຸກຄົນ. ເຮັດຢູ່ຫັ້ນໄດ້ປະມານ 3 ເດືອນ ກະຕ້ອງຍ້າຍງານອີກເທື່ອໜຶ່ງ ເນື່ອງຈາກວ່າຫ້ອງກະລະດັບ 3,500 ທຸກຄົນເອີຍ, ກິນຢູ່ໂຕເອງອີກ ກະເລີຍບໍ່ໄຫວ, ເລີຍຫາງານໃນກຸ່ມຄົນຫາງານ. ຊ່ວງນັ້ນກະງານຫຼາຍເນາະ, ກະເລີຍມາເຈີຮ້ານນີ້, ກະເລີຍ ຮ້ານທີ່ເຮົາເຮັດປະຈຳ ກະເລີຍເຮັດຢູ່ຫັ້ນ. ຜ່ານມາຊິຮອດ 3 ປີແລ້ວທີ່ເຮົາເຮັດງານຢູ່ນີ້, ກະສາມາດມີເງິນເກັບໄດ້ນິດໜຶ່ງ, ກະດີກວ່າງານເກົ່າຫຼາຍເຕີບແລ້ວທຸກຄົນເອີຍ. ແລ້ວກະໄດ້ປະສົບການໃໝ່ໆນຳ, ແລ້ວກະງານຢູ່ນີ້ເພິ່ນກະມີວັນຢຸດທຸກອາທິດນຳທຸກຄົນ. ສຸດກະຄືໄດ້ເປັນເງິນເດືອນ, ສ່ວນໜ້ອຍໃນຄົນລາວທີ່ມາເຮັດງານຢູ່ໄທຊິໄດ້ເປັນເງິນເດືອນທຸກຄົນ. ສ່ວນມາກກະຊິໄດ້ເປັນງານວັນເນາະ. ຖ້າທຸກຄົນຢາກເບິ່ງຄລິບເຕັມກະສາມາດກົດເຂົ້າໄປເບິ່ງໃນໜ້າຊ່ອງໄດ້ເນາະທຸກຄົນເນາະ, ທີ່ອັບເດດຊີວິດປະຈຳວັນເຮົາລົງເລື້ອຍໆໃນຊ່ອງຢູທູບ. ຄລິບນີ້ລາໄປກ່ອນ.